ຕື່ນເຊົ້າມາ ສາມີບອກວ່າ ໄປເມຍ ໄປກິນບາກຸເຕ. ອັນນີ້ແຫຼະບາກຸເຕ. ຊື່ອີ່ຫຍັງວະ ຊື່ບາກຸເຕ. ແລະອັນນີ້ເພິ່ນເອີ້ນວ່າເຕົາກີ່. ຜົວຂ້ອຍມັກສຸດເຈີ. ເບິ່ງວິທີກິນເປັນແບບນີ້ເດີ ຕັກໃສ່ເຂົ້າແບບນີ້ລະພີ່ນ້ອງ. ແລະນີ້ຄືວິທີການກິນບາກຸເຕ. ຕັກນ້ຳແກງໃສ່ເຂົ້າກ່ອນແບບນີ້ເລີຍ. ແລະຂັ້ນຕອນຕໍ່ໄປ ຕັກກະທຽມໂຮຍໜ້າແບບນີ້ເລີຍ ຕາມດ້ວຍຕັກບັກເຜັດໂຮຍໜ້າແບບນີ້ເລີຍ. ແລ້ວຂ້ອຍກໍມາຕັກໝູເນາະທຸກຄົນ ເປັນໝູສາມຊັ້ນເນາະ ໂຮຍໜ້າແບບນີ້ເລີຍ. ແລ້ວກໍຕັກໃສ່ປາກທຸກຄົນ. ໂອ້ ແຊບຢູ່. ກິນມາຫຼາຍປີແລ້ວ ແຕ່ກ່ອນບໍ່ກິນ. ຜົວເປັນຄົນຈີນ ພາກິນກໍກິນໄປຊັ້ນລະ. ແຕ່ວ່ານ້ຳຊຸບມັນແຊບອີ່ຫຼີໃດ໋. ຢູ່ຮ້ານເພິ່ນກໍມີຫຼາຍເມນູເດີ ແຕ່ວ່າຂ້ອຍສັ່ງບໍ່ເປັນຄືເກົ່າພີ່ນ້ອງເອີຍ. ຮ້ານບາກຸເຕະຮ້ານນີ້ເປັນຮ້ານດັງຢູ່ລັດທີ່ວ່າຂ້ອຍຢູ່ ນັ້ນກໍຄືໂຢໂຮ ບ້ານຕັງກາ. ຮ້ານນີ້ດັງທີ່ສຸດແລ້ວ. ໂອ້ຍ ຂ້ອຍລືມບອກໄປວ່າຢູ່ຮ້ານເພິ່ນມີທັງເຂົ້າສີນ້ຳຕານ ແລ້ວກະເຂົ້າສີຂາວ. ໂຕນີ້ຈະເປັນຂະໜົມຄູ ຫຼືເອີ້ນວ່າຢູຖຽວ ແລ້ວເອົາມາກິນກັບຫຍັງ ດຽວຊິບອກເດີ. ແລະອັນນີ້ກໍຈະເປັນຕີນໄກ່. ເອົ້າ ຕີນໄກ່ຄືມາດຳແທ້ລະ? ມັນເປັນສະໄຕແລະສູດຂອງຮ້ານເພິ່ນພີ່ນ້ອງເອີຍ. ບາກຸເຕະ ຂຶ້ນຊື່ອາຫານທີ່ວ່າຄົນຈີນມັກກິນຫຼາຍທີ່ສຸດ. ແຕ່ກ່ອນຂ້ອຍກະບໍ່ກິນ ເພາະວ່າກິນບໍ່ເປັນ, ແຕ່ວ່າເມື່ອໄດ້ຜົວຈີນກະຈຳເປັນຕ້ອງໄດ້ກິນຫັ້ນລະ. ແລະເວລາຂ້ອຍມານັ່ງກິນເຂົ້າກັບຜົວ ສ່ວນຫຼາຍຈະມັກລົມກັນເລື່ອງການຫາເງິນເນາະ, ບໍ່ໄດ້ລົມເລື່ອງແບບວ່າ ເຈົ້າຄິດຮອດຂ້ອຍບໍ່ ອີ່ຫຍັງຈັ່ງຊີ້ ບໍ່ມີເນາະ. ເພາະວ່າໃນຫົວຜົວຂ້ອຍຄິດແຕ່ເລື່ອງຫາເງິນ. ດຽວກິນເຂົ້າແລ້ວ ຂ້ອຍກັບຜົວກໍຈະພາກັນເຂົ້າໄປອອບຟິດເນາະ ໄປເບິ່ງພະນັກງານແພັກເຄື່ອງ ອາໄລທຳໄມ. ແຕ່ວ່າຕອນນີ້ຝົນຕົກແຮງຂະໜາດ ພີ່ນ້ອງເອີຍ. ຄລິບນີ້ກໍຊິມີເທົ່ານີ້ລະ ໄປລະເດີ. ຖ້າມັກກັນກໍຢ່າລືມກົດໄລ ກົດຕິດຕາມ. ໄປລະ ພີ່ນ້ອງເອີຍ.